ຕົວນີ້ມາແຕ່ແບບມັນຈະມີຜົນສະທ້ອນແນວໃດ? ຄະນະນິຕິສາດ ແລະ ລັດຖະສາດ ເປັນໜຶ່ງໃນ 11 ຄະນະຂອງມະຫາວິທະຍາໄລແຫ່ງຊາດ, ຕັ້ງຢູ່ຖະໜົນມິດຕະພາບລາວໄທ, ບ້ານດອນນົກຂຸ້ມ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ຊຶ່ງໃນເມື່ອກ່ອນມັກເອີ້ນກັນວ່າໂຮງຮຽນກົດໝາຍດອນນົກຂຸ້ມ. ພາຍຫຼັງປະເທດຊາດໄດ້ຮັບການສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວແລ້ວ, ຄຽງຄູ່ກັບການຂະຫຍາຍຕົວຂອງການພັດທະນາເສດຖະກິດ ແລະ ສັງຄົມ, ໃນປີ 1986 ກະຊວງຍຸຕິທຳໄດ້ສ້າງໂຮງຮຽນກົດໝາຍຊັ້ນກາງຂຶ້ນ, ໂດຍໄດ້ມີການຍົກລະດັບຕົນເອງຂຶ້ນເລື້ອຍໆມາ, ຈົນກາຍມາເປັນໂຮງຮຽນກົດໝາຍຊັ້ນສູງໃນປີ 1993 ແລະ ມາຮອດປີ 1996 ເພື່ອປະຕິບັດຕາມນະໂຍບາຍຂອງພັກ ແລະ ລັດຖະບານ, ໂຮງຮຽນກົດໝາຍຊັ້ນສູງໄດ້ມອບໃຫ້ມະຫາວິທະຍາໄລແຫ່ງຊາດເປັນຜູ້ຄຸ້ມຄອງ ແລະ ປ່ຽນຊື່ມາເປັນຄະນະນິຕິສາດ ແລະ ລັດຖະສາດຈົນຮອດທຸກມື້ນີ້. ຄະນະນິຕິສາດ ແລະ ລັດຖະສາດມີພາລະບົດບາດໃນການສ້າງນັກສຶກສາ ເພື່ອອອກຮັບໃຊ້ປະເທດຊາດໃນຂົງເຂດວຽກງານກົດໝາຍ, ການບໍລິຫານ, ການປົກຄອງ ແລະ ການພົວພັນຕ່າງປະເທດໃຫ້ມີຄຸນນະພາບ ນັບແຕ່ລະດັບປະລິນຍາຕີຂຶ້ນໄປ. ປັດຈຸບັນສະຖາບັນແຫ່ງນີ້ມີນັກສຶກສາທັງໝົດ 4,000 ກວ່າຄົນ, ສ່ວນໃຫຍ່ເປັນນັກສຶກສາທີ່ສຶກສາຢູ່ພາກວິຊານິຕິສາດ ແລະ ພາກວິຊາລັດຖະສາດ. ມີພະນັກງານຄູອາຈານທັງໝົດ 114 ຄົນ, ເປັນຍິງ 48 ຄົນ, ທີ່ມີລະດັບການສຶກສາຈົບປະລິນຍາໂທຈາກຕ່າງປະເທດເປັນສ່ວນໃຫຍ່. ການຈັດຕັ້ງຂອງຄະນະນິຕິສາດ ແລະ ລັດຖະສາດ ປະກອບດ້ວຍຄະນະບໍດີໜຶ່ງທ່ານ ທີ່ຮັບຜິດຊອບຊີ້ນຳລວມ ແລະ ຊີ້ນຳສີ່ພາກວິຊາ. ມີຮອງຄະນະບໍດີສາມທ່ານ ທີ່ແບ່ງກັນຮັບຜິດຊອບສາມວຽກງານໃຫຍ່ຄື ວຽກງານຝ່າຍວິຊາການ, ວຽກງານຝ່າຍບໍລິຫານ, ວຽກງານຝ່າຍກິດຈະກຳນັກສຶກສາ ແລະ ພົວພັນຕ່າງປະເທດ. ຊຶ່ງຖັດລົງມາກໍມີຫ້າພະແນກການທີ່ຂຶ້ນກັບ ພະແນກຄົ້ນຄວ້າວິທະຍາສາດ ເຮັດໜ້າທີ່ຄົ້ນຄວ້າດ້ານວິທະຍາສາດ ແລະ ຄົ້ນຄວ້າຫຼັງປະລິນຍາຕີ, ພັດທະນາຄວາມຮູ້ຄວາມສາມາດໃຫ້ແຕ່ລະພາກວິຊາ ແລະ ພະແນກການຕ່າງໆພາຍໃນຄະນະ, ນັບທັງການພິຈາລະນາຫົວຂໍ້ວິໄຈທີ່ກ່ຽວຂ້ອງກັບບັນດາກົດໝາຍຕ່າງໆ. ພະແນກບໍລິຫານວິຊາການເປັນເສນາທິການໃຫ້ແກ່ຄະນະບໍດີໃນວຽກງານບໍລິຫານຄຸ້ມຄອງ, ຈັດຕັ້ງປະຕິບັດເຊັ່ນ ຮັບລົງທະບຽນ, ເກັບກຳສະຖິຕິນັກສຶກສາ, ເກັບກຳຄະແນນ ແລະ ອອກໃບຄະແນນໃຫ້ນັກສຶກສາທີ່ຮຽນຈົບ, ຈັດຕັ້ງການຮຽນການສອນ ແລະ ສ້າງແຜນພັດທະນາການຮຽນການສອນ, ລວມທັງຕິດຕາມກວດກາປະເມີນຜົນການພັດທະນາຫຼັກສູດ ແລະ ການສິດສອນ ເພື່ອໃຫ້ແທດເໝາະກັບສະພາບຄວາມເປັນຈິງ. ພະແນກບໍລິຫານສັງລວມເປັນເສນາທິການໃຫ້ແກ່ຄະນະບໍດີກ່ຽວກັບວຽກງານບໍລິຫານ ແລະ ຄຸ້ມຄອງທົ່ວໄປເຊັ່ນ ວຽກງານແຜນການ, ສະຫຼຸບສັງລວມ, ຮັບຜິດຊອບວຽກງານການເງິນ, ປ້ອງກັນຄວາມສະຫງົບ, ວຽກງານພິທີການ, ວຽກປະຊາສຳພັນ, ວຽກງານການຄຸ້ມຄອງບໍລິຫານ ແລະ ແກ້ໄຂບັນຫາຕ່າງໆໃນໂຮງຮຽນ. ຜົນງານທີ່ເຫັນໄດ້ໃນປີ 2006 ທີ່ຜ່ານມານັ້ນ ແມ່ນສຳເລັດການກໍ່ສ້າງອາຄານຂອງພາກວິຊາລັດຖະສາດ. ໄປຄຽງຄູ່ກັບສິ່ງອຳນວຍຄວາມສະດວກເຫຼົ່ານັ້ນ, ອິນເຕີເນັດກໍແມ່ນທາງເລືອກໃໝ່ທີ່ມີປະສິດທິຜົນສຳລັບນັກສຶກສາ ເພື່ອເພີ່ມສະມັດຕະພາບໃນການຄົ້ນຄວ້າ, ຊອກຫາຂໍ້ມູນຂ່າວສານ, ຊຶ່ງເປັນສູນຄອມພິວເຕີທີ່ມີການເຊື່ອມຕໍ່ກັບເຄືອຂ່າຍຂອງມະຫາວິທະຍາໄລແຫ່ງຊາດ. ນັບແຕ່ກໍ່ຕັ້ງ ຄນລ ຫ້ອງສະໝຸດກໍໄດ້ມີການພັດທະນາເລື້ອຍໆມາ. ປຶ້ມຕຳລາສ່ວນໃຫຍ່ໄດ້ຮັບການຊ່ວຍເຫຼືອຈາກໂຄງການຊີດາ. ແລະ ໄດ້ໃຫ້ການບໍລິການແກ່ນັກສຶກສາ, ຄູອາຈານທີ່ກຳລັງສຶກສາຄົ້ນຄວ້າໃນ ຄນລ ໄດ້ດີພໍສົມຄວນ. ພະແນກຄຸ້ມຄອງນັກສຶກສາມີໜ້າທີ່ສຶກສາອົບຮົມການເມືອງແນວຄິດ, ເຮັດວຽກຄຸ້ມຄອງນັກສຶກສາໃຫ້ເປັນລະບຽບຮຽບຮ້ອຍ, ເຮັດວຽກສະຫວັດດີການ ແລະ ການປະຕິບັດວຽກງານກິດຈະກຳຕ່າງໆຂອງນັກສຶກສາ. ພາກນິຕິສາດມີພາລະບົດບາດໃນການພັດທະນາຄວາມຮູ້ຄວາມສາມາດໃນຂົງເຂດກົດໝາຍ ແລະ ສ້າງວິຊາຊີບທາງດ້ານກົດໝາຍ. ນັກສຶກສາຈະໄດ້ຮຽນຮູ້ດ້ານທິດສະດີ ແລະ ຝຶກຫັດການປະຕິບັດຕົວຈິງໄປພ້ອມໆກັນ, ຊຶ່ງຈະເຫັນໄດ້ຈາກວິທີການສຶກສາແບບໃໝ່ ໂດຍເອົານັກສຶກສາເປັນໃຈກາງ. ຜູ້ຊາຍກັບຜູ້ຊາຍບໍ່ສາມາດແຕ່ງດອງກັນ ຫຼືວ່າຜູ້ຍິງກັບຜູ້ຍິງບໍ່ສາມາດແຕ່ງດອງກັນໄດ້. ໃນປີໜຶ່ງໆ ຄູອາຈານຂອງພາກວິຊານີ້ໄດ້ຮັບການຍົກລະດັບທາງດ້ານຄວາມຮູ້ ແລະ ຄວາມສາມາດໃນວິຊາສະເພາະ ດ້ວຍຮູບການເຂົ້າຮ່ວມການຝຶກອົບຮົມ, ການສຳມະນາ ແລະ ໄປທັດສະນະສຶກສາຢູ່ພາຍໃນ ແລະ ຕ່າງປະເທດ. ພາກວິຊາລັດຖະສາດ ນອກຈາກນັກສຶກສາໄດ້ຮຽນຮູ້ກົດໝາຍໂດຍທົ່ວໄປແລ້ວ, ພວກເຂົາເຈົ້າຈະໄດ້ລົງເລິກສຶກສາຮຽນຮູ້ໃນວິຊາດ້ານການບໍລິຫານການປົກຄອງ ແລະ ຄວາມຮູ້ດ້ານການພົວພັນສາກົນ ເພື່ອໃຫ້ເຫັນໄດ້ບັນຫາຕົວຈິງ. ນັກສຶກສາໄດ້ມີໂອກາດໄປທັດສະນະສຶກສາຕາມອົງການຕ່າງໆ ໃນສູນກາງ ແລະ ທ້ອງຖິ່ນ, ຊຶ່ງພວກເຂົາເຈົ້າຈະໄດ້ປະສົບການຮຽນຮູ້ກັບຕົວຈິງໄປພ້ອມ. ໃນພາກວິຊານີ້ມີຄູອາຈານປະຈຳພາກ ສ່ວນໃຫຍ່ແມ່ນຮຽນຈົບປະລິນຍາຕີຢູ່ພາຍໃນປະເທດ. ແຕ່ເຖິງຢ່າງໃດກໍຕາມ, ການຍົກລະດັບມາດຕະຖານຂອງຄູອາຈານ ກໍນອນໃນນະໂຍບາຍຫຼັກຂອງຄະນະບໍດີ. ຊຶ່ງໃນແຕ່ລະປີ ພາກວິຊານີ້ກໍໄດ້ມີແຜນການພັດທະນາຄູອາຈານຂອງຕົນ ເຊັ່ນ ການສົ່ງໄປຝຶກອົບຮົມ ແລະ ຍົກລະດັບຢູ່ຕ່າງປະເທດ. ພາກວິຊາພົວພັນສາກົນ ຖືວ່າເປັນພາກວິຊາໃໝ່ ພາຍໃຕ້ການຮ່ວມມືຫຼາຍຝ່າຍ ເຊັ່ນ ມີມະຫາວິທະຍາໄລແຫ່ງຊາດ, ກະຊວງການຕ່າງປະເທດ, ສະຖານທູດຝຣັ່ງປະຈຳລາວ. ເປົ້າໝາຍຂອງພາກວິຊານີ້ກໍເພື່ອສ້າງພະນັກງານການທູດ ສະໜອງໃຫ້ແກ່ອົງການທີ່ເຮັດວຽກໃນຂົງເຂດການພົວພັນກັບຕ່າງປະເທດ ແລະ ອົງການຈັດຕັ້ງສາກົນ. ພາກວິຊານີ້ມີຈຸດພິເສດທີ່ແຕກຕ່າງຈາກພາກວິຊາອື່ນໆຢູ່ບ່ອນວ່າ ນັກສຶກສາທີ່ຈະເຂົ້າໄປຮຽນຕ້ອງໄດ້ຜ່ານມາດຕະຖານທີ່ທາງພາກວິຊາໄດ້ກຳນົດໄວ້ ເປັນຕົ້ນ ສະລີລະຮ່າງກາຍ, ມີສຸຂະພາບທີ່ສົມບູນ ແລະ ມີພື້ນຖານດ້ານພາສາຕ່າງປະເທດດີພໍສົມຄວນ. ພາກວິຊາກົດໝາຍທຸລະກິດ ແມ່ນພາກວິຊາໃໝ່ທີ່ຫາກໍສ້າງຕັ້ງຂຶ້ນຢ່າງເປັນທາງການໃນສົກປີ 2007-2008 ແຕ່ໄດ້ເລີ່ມສຶກສາຫຼັກສູດດັ່ງກ່າວ ນັບແຕ່ສົກສຶກສາ 2006-2007 ເປັນຕົ້ນມາ. ປັດຊະຍາຂອງຫຼັກສູດ. ພາກວິຊາກົດໝາຍທຸລະກິດ ຄະນະນິຕິສາດ ແລະ ລັດຖະສາດ ມຸ່ງໝັ້ນໃນການສ້າງນັກສຶກສາໃຫ້ມີຄວາມຮູ້ ຄວາມເຂົ້າໃຈທາງດ້ານທິດສະດີກົດໝາຍທຸລະກິດ, ມີຄວາມຮູ້ທາງດ້ານຫຼັກວິຊາການໃນລະດັບທີ່ແນ່ນອນ ແລະ ນັກສຶກສາທີ່ຈົບອອກໄປ ຕ້ອງສາມາດນຳໃຊ້ຫຼັກວິຊາການດັ່ງກ່າວ ເຂົ້າໃນການຄຸ້ມຄອງ ແລະ ບໍລິຫານທາງດ້ານວຽກງານທຸລະກິດ ໃຫ້ເຂົ້າສູ່ລະບຽບຫຼັກການໄດ້ເປັນຢ່າງດີ, ມີຈັນຍາບັນ ແລະ ມີນ້ຳໃຈຮັກຊາດອັນສູງສົ່ງ. ວຽກງານການຮ່ວມມືກັບຕ່າງປະເທດ ແມ່ນນະໂຍບາຍໜຶ່ງຂອງລັດຖະບານເພື່ອປັບປຸງພັດທະນາການສຶກສາ. ໂຄງການສົ່ງເສີມການສຶກສາທາງດ້ານກົດໝາຍ ແມ່ນໂຄງການໜຶ່ງໃນການຮ່ວມມືລະຫວ່າງລາວກັບສະວີເດັນ ເພື່ອພັດທະນາຫຼັກສູດເໜືອປະລິນຍາຕີ ເປັນຕົ້ນແມ່ນຫຼັກສູດປະລິນຍາໂທວິຊາກົດໝາຍ. ຄະນະນິຕິສາດ ແລະ ລັດຖະສາດຂອງລາວ ໄດ້ມີການຮ່ວມມືກັບຄະນະນິຕິສາດ ແລະ ລັດຖະສາດຂອງປະເທດຫວຽດນາມ. ການຮ່ວມມືກັບມະຫາວິທະຍາໄລທີ່ໃຊ້ພາສາຝຣັ່ງ ໄດ້ສ້າງເງື່ອນໄຂໃຫ້ນັກສຶກສາລາວຮຽນກົດໝາຍເປັນພາສາ ແລະ ສາມາດໄປຮຽນຕໍ່ທີ່ປະເທດຝຣັ່ງ. ໃນປີໜຶ່ງໆ ງານພົບປະບັນດານັກສຶກສາໄດ້ມີຂຶ້ນໃນໂອກາດທີ່ເໝາະສົມ, ອັນເປັນການເປີດໂອກາດໃຫ້ບັນດາຄູອາຈານ, ລວມທັງນັກສຶກສາໃນອະດີດ ແລະ ປັດຈຸບັນ ພົບປະສັງສັນກັນ ເພື່ອສ້າງຄວາມສະໝານສາມັກຄີກັນພາຍໃນກຸ່ມວິຊາຊີບອັນດຽວກັນ. ຜ່ານໄລຍະ 20 ປີ ນັບແຕ່ສະຖາບັນແຫ່ງນີ້ເປັນໂຮງຮຽນກົດໝາຍ ຈົນກາຍມາເປັນ ຄນລ. ໃນປັດຈຸບັນໄດ້ມີການຜະລິດນັກສຶກສາທີ່ມີຄວາມຮູ້ຄວາມສາມາດອອກຮັບໃຊ້ຕາມຂະແໜງການຕ່າງໆຂອງລັດ ແລະ ສັງຄົມໄດ້ຫຼາຍພໍສົມຄວນ. ຊຶ່ງສ່ວນໃຫຍ່ຈະສັງກັດໃນອົງການຈັດຕັ້ງທີ່ປົກປ້ອງຄວາມຍຸຕິທຳໃນສັງຄົມ. ໂດຍສະເລ່ຍແລ້ວໃນປີໜຶ່ງ, ຄະນະນິຕິສາດ ແລະ ລັດຖະສາດ ມີນັກສຶກສາທີ່ຮຽນຈົບ 300 ກວ່າຄົນ. ຂ້າພະເຈົ້າຮູ້ສຶກວ່າຄວາມຮູ້ທີ່ໄດ້ຖ່າຍທອດມາຈາກໂຮງຮຽນກົດໝາຍ ຫຼືວ່າຂະແໜງນິຕິສາດນີ້ ມັນມີຜົນປະໂຫຍດອັນໃຫຍ່ຫຼວງໃຫ້ແກ່ການນຳໃຊ້ຄວາມຮູ້ດັ່ງກ່າວ ເຂົ້າມາສູ່ໃນການຈັດຕັ້ງປະຕິບັດເຄື່ອນໄຫວວຽກງານຕົວຈິງຢູ່ໃນຂົງເຂດຂະແໜງການປົກປ້ອງກົດໝາຍ ກໍຄືອົງການໄອຍະການປະຊາຊົນ. ຄວາມຮູ້ທີ່ໄດ້ຮັບຈາກໂຮງຮຽນດັ່ງກ່າວ ກໍນອກຈາກໄດ້ມາປະກອບສ່ວນໃນການສ້າງ ແລະ ພັດທະນາກົດໝາຍໃນຂົງເຂດກົດໝາຍຢູ່ ສປປ ລາວເຮົາ ແລະ ຈຳນວນໜຶ່ງກໍຍັງໄດ້ປະກອບສ່ວນໃນການໂຄສະນາເຜີຍແຜ່ກົດໝາຍ ແລະ ໃຫ້ຄວາມຍຸຕິທຳໃຫ້ແກ່ສັງຄົມ. ແລະ ບົດຮຽນທີ່ຂ້າພະເຈົ້າໄດ້ມານັ້ນ ຈະແມ່ນໄດ້ອະທິບາຍ, ໄດ້ປັບປຸງ ແລ້ວກໍໄດ້ເຮັດໃຫ້ຄວາມເຂົ້າໃຈລະຫວ່າງບໍລິສັດຂອງເອກະຊົນຕ່າງປະເທດກັບນະໂຍບາຍຂອງພາກລັດ ແມ່ນຖືວ່າສອດຄ່ອງກັນ ແລະ ກໍດຳເນີນໄປດ້ວຍດີ. ແຕ່ວ່າພຶດຕິກຳໃນການໄປປະຕິບັດວຽກງານນີ້ ມັນກະແມ່ນມີຄວາມຫຍຸ້ງຍາກ, ແຕ່ສິ່ງສຳຄັນທີ່ວ່າເຮົາເຮັດນີ້ແມ່ນຊິໄດ້ບໍ່ໄດ້ ແມ່ນຂຶ້ນກັບຄວາມສາມາດຂອງເຮົາ. ໃນໄລຍະຜ່ານມາເນາະ, ພາຍຫຼັງທີ່ຮຽນຈົບປີ 1995 ຕົນເອງກໍໄດ້ມາປະຈຳການຢູ່ສານທະຫານຂັ້ນສູງ ແລະ ກໍເຮັດໜ້າທີ່ເປັນຜູ້ພິພາກສາປະຈຳຢູ່ສານທະຫານຂັ້ນສູງ ເປັນເວລາທີ່ຍາວນານພໍສົມຄວນເນາະ. ການພັດທະນາເສດຖະກິດສັງຄົມຂອງປະເທດເຮົາ ນັບມື້ມີການຂະຫຍາຍຕົວ. ມັນມີຄວາມຈຳເປັນທີ່ຄະນະນິຕິສາດ ແລະ ລັດຖະສາດ ຕ້ອງໄດ້ຍົກຕົນເອງຂຶ້ນທາງດ້ານປະລິມານ ແລະ ຄຸນນະພາບ. ນະໂຍບາຍຫຼັກທີ່ທາງຄະນະບໍດີຂອງສະຖາບັນໄດ້ວາງອອກ ຈະອຳນວຍຄວາມສະດວກໃນການວາງແຜນ ແລະ ຈັດຕັ້ງປະຕິບັດ. ຄືອັນທີໜຶ່ງ ແມ່ນພວກເຮົາໄດ້ເອົາໃຈໃສ່ວ່າ ການພັດທະນາທາງດ້ານຫຼັກສູດການຮຽນການສອນນີ້ ເພາະວ່າຢາກຍົກຄຸນນະພາບການຮຽນການສອນທີ່ດີ ມັນຈະຕ້ອງໄດ້ມີຫຼັກສູດທີ່ດີເນາະ. ມັນເປັນແນວທາງປະຕິບັດການຮຽນການສອນເນາະ. ສະນັ້ນ ຖ້າວ່າຫຼັກສູດນີ້ຫາກດີ ກໍຈະສ່ອງແສງໃຫ້ວ່າການສິດສອນກໍຈະດີເນາະ, ຫຼັກສູດບໍ່ດີ ກໍສ່ອງແສງວ່າຄຸນນະພາບການສິດສອນກໍຈະບໍ່ດີ. ດັ່ງນັ້ນ ພວກເຮົາຈຶ່ງໄດ້ເອົາໃຈໃສ່ເລື່ອງການພັດທະນາຫຼັກສູດນີ້. ອັນນັ້ນກໍຄືການປັບປຸງທາງດ້ານຫຼັກສູດ ແລະ ອັນທີສອງ ກ່ຽວກັບການຍົກລະດັບຄຸນນະພາບນີ້ ພວກເຮົາກໍເຫັນວ່າປັດໄຈທີສອງກໍຄືເລື່ອງຂອດຄູເນາະ ເປັນປັດໄຈທີ່ສຳຄັນກ່ຽວກັບການຍົກຄຸນນະພາບນີ້. ດັ່ງນັ້ນ ຖ້າວ່າຄູດີເນາະ ຄູເກັ່ງກໍຈະເຮັດໃຫ້ນັກຮຽນກໍຈະຮຽນດີຮຽນເກັ່ງ ແລະ ກົງກັນຂ້າມກໍຈະເຮັດໃຫ້ຜົນຂອງການຮຽນບໍ່ດີ. ດັ່ງນັ້ນ ໄລຍະຜ່ານມານີ້ ພວກເຮົາກໍໄດ້ເອົາໃຈໃສ່ການພັດທະນາ ການປັບປຸງຄຸນນະພາບຂອງຄູ ເປັນຕົ້ນແມ່ນໄດ້ສົ່ງຄູນີ້ໄປຮຽນລະດັບປະລິນຍາໂທເນາະ. ມາເຖິງປັດຈຸບັນນີ້ກໍຈົບມາ 18 ຄົນແລ້ວ. ສຳລັບບົດບາດຍິງຊາຍກໍແມ່ນວຽກງານໜຶ່ງທີ່ຄະນະນິຕິສາດ ແລະ ລັດຖະສາດ ຖືເປັນກິດຈະກຳໜຶ່ງຝຶກອົບຮົມເຜີຍແຜ່ບົດບາດຍິງຊາຍ ເພື່ອປູກຈິດສຳນຶກໃຫ້ນັກຮຽນນັກສຶກສາ ຢູ່ໃນຄະນະນິຕິສາດ ແລະ ລັດຖະສາດໄດ້ເຂົ້າໃຈເຖິງສິດທິມະນຸດ ແລະ ຄວາມສະເໝີພາບລະຫວ່າງເພດຍິງ ແລະ ເພດຊາຍ ທີ່ຢູ່ຮ່ວມກັນຢູ່ໃນສັງຄົມ. ຫ້ອງການກົດໝາຍເພື່ອປະຊາຊົນ ຫຼື ຈະເອີ້ນວ່າ CLE ສ້າງຕັ້ງຂຶ້ນເພື່ອຈຸດປະສົງແນໃສ່ສົ່ງເສີມຄວາມຮູ້ທາງດ້ານກົດໝາຍໃຫ້ແກ່ປະຊາຊົນຜູ້ດ້ອຍໂອກາດ, ໂດຍສະເພາະກໍແມ່ນປະຊາຊົນໃນເຂດຊົນນະບົດ, ເພື່ອເອົາເປັນບ່ອນຝຶກງານດ້ານວິຊາສະເພາະໃຫ້ແກ່ນັກສຶກສາທີ່ຮຽນທາງດ້ານກົດໝາຍ ແລະ ຄູອາຈານໄດ້ມີປະສົບການໃນການແກ້ໄຂບັນຫາຂອງປະຊາຊົນທີ່ເກີດຂຶ້ນໃນສັງຄົມ. ການພັດທະນາຊັບພະຍາກອນມະນຸດ ເປັນຂໍ້ກຸນແຈທີ່ສຳຄັນຕົ້ນຕໍໃນການພັດທະນາເສດຖະກິດສັງຄົມ, ຊຶ່ງແມ່ນຍຸດທະສາດ ແລະ ເປົ້າໝາຍຫຼັກຂອງລັດຖະບານທີ່ໄດ້ເອົາໃຈໃສ່. ຄະນະນິຕິສາດ ແລະ ລັດຖະສາດ ກໍແມ່ນໂຮງຮຽນໜຶ່ງທີ່ສຸມໃສ່ໃນການສ້າງຊັບພະຍາກອນມະນຸດທີ່ມີມາດຕະຖານອອກຮັບໃຊ້ສັງຄົມ, ຊຶ່ງເປັນສະຖາບັນໜຶ່ງທີ່ຈະເຮັດໃຫ້ສັງຄົມມີຄວາມສະຫງົບ, ຍຸຕິທຳ ແລະ ສີວິໄລ.